ສະບາຍດີທ່ານຜູ້ຟັງທຸກໆທ່ານ, ມື້ນີ້ມາພົບກັບພິທີກອນຊາຍ ແລະ ອະທິບາຍສູ່ກັນຟັງ. ແລະ ກ່ອນຈະເຂົ້າໄປໃນກົດໝາຍມາດຕາທີ 4 ເມື່ອໄດ້ເຂົ້າໃຈນິຍາມ ແລະ ຄຳສັບທີ່ສຳຄັນແລ້ວ, ຕໍ່ໄປນີ້ຂໍນຳສະເໜີຫຼັກການພື້ນຖານທີ່ລັດ ແລະ ສັງຄົມຕ້ອງຍຶດຖືໃນການຄຸ້ມຄອງ ແລະ ສົ່ງເສີມສິດຂອງຄົນພິການ. ມາດຕາທີ 4 ຫຼັກການພື້ນຖານ. ການຄຸ້ມຄອງ ແລະ ການສົ່ງເສີມວຽກງານຄົນພິການ ຕ້ອງດຳເນີນຕາມຫຼັກການດັ່ງຕໍ່ໄປນີ້. 1. ຮັບຮອງ ແລະ ເຄົາລົບສັກສີຄວາມເປັນມະນຸດຂອງຄົນພິການທຸກຄົນຢ່າງເທົ່າເທົ່າ. 2. ບໍ່ຈຳແນກຄົນພິການໃນທຸກຮູບແບບ ແລະ ທຸກກໍລະນີ. 3. ສົ່ງເສີມໃຫ້ຄົນພິການມີສ່ວນຮ່ວມຢ່າງເຕັມສ່ວນໃນການດຳລົງຊີວິດທາງສັງຄົມ. 4. ຈັດໃຫ້ມີສິ່ງອຳນວຍຄວາມສະດວກ ແລະ ສະພາບແວດລ້ອມທີ່ເໝາະສົມກັບຄົນພິການ. ເປັນຈັ່ງໃດທ່ານຜູ້ຟັງ, ຜ່ານການອະທິບາຍຂອງພິທີກອນຊາຍແລ້ວ ໄດ້ເຂົ້າໃຈກ່ຽວກັບມາດຕາທີ 4 ແລ້ວບໍ່? EP ຕໍ່ໄປ ລໍຮັບຊົມຮັບຟັງຈາກພິທີກອນຍິງ ແລະ ຂໍຝາກຜົນງານກົດໄລກົດແຊ ເພື່ອໃຫ້ກຳລັງໃຈພິທີກອນທ່ານຍິງທ່ານຊາຍຂອງພວກເຮົາ. ມາຮອດນີ້ ຂໍກ່າວຄຳວ່າ ຂໍຂອບໃຈ.